ເນື່ອງຈາກວ່າເມືອງຊອນເປັນເຂດດິນດຳນ້ຳຊຸ່ມ, ມີທົ່ງພຽງຕາມຫ້ອມພູກວ້າງຂວາງ, ມີສາຍນ້ຳເຍີນ້ອຍອຸດົມສົມບູນ, ທີ່ສຳຄັນແມ່ນປະຊາຊົນມີຄວາມດຸໝັ່ນ, ຕື່ນຕົວເຂົ້າໃນການເພີ່ມພູນຜະລິດຜົນ, ແຕ່ສ່ວນຫຼາຍຍັງເປັນການຜະລິດແບບຄອບຄົວ ພໍເຜີພໍລາວ. ສະນັ້ນ, ເພື່ອສະດວກໃນການລົງຊຸກຍູ້ຕິດຕາມ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ຈຶ່ງໄດ້ທ້ອນໂຮມຊາວກະສິກອນໃນເຂດຕ່າງໆພາຍໃນເມືອງ ສ້າງຕັ້ງເປັນກຸ່ມການຜະລິດ ເພື່ອໃຫ້ມີການຜະລິດຫຼາຍຂຶ້ນ, ຕອບສະໜອງກັບຄວາມຕ້ອງການຂອງຕະຫຼາດ. ທ່ານ ສະຫວັນທອງ ຄຳມີສຸລິວົງ ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຊອນ ແຂວງຫົວພັນ ໄດ້ໃຫ້ສຳພາດວ່າ ເພື່ອຈັດຕັ້ງຜັນຂະຫຍາຍມະຕິກອງປະຊຸມເຍີອົງຄະນະພັກເມືອງໃຫ້ບັນລຸຕາມຄາດໝາຍທີ່ວາງໄວ້, ຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ລົງສົມທົບກັບອຳນາດການປົກຄອງບ້ານ ແລະ ຄອບຄົວ ເພື່ອສົ່ງເສີມການຜະລິດດ້ານການປູກການລ້ຽງໃຫ້ຫຼາຍຂຶ້ນ, ພ້ອມທັງສ້າງຕັ້ງກຸ່ມການຜະລິດ ໂດຍແມ່ນຄອບຄົວເປັນຫົວໜ່ວຍການຜະລິດຕົ້ນຕໍ. ປັດຈຸບັນທົ່ວເມືອງມີກຸ່ມການຜະລິດທັງໝົດ 101 ກຸ່ມ, ມີ 2,005 ຄອບຄົວ, ກຸ່ມລ້ຽງສັດ 85 ກຸ່ມ, ມີ 1,026 ຄອບຄົວ ແລະ ກຸ່ມປູກພືດເປັນສິນຄ້າ 16 ກຸ່ມ, ມີ 74 ຄອບຄົວ. ໃນນີ້ກຸ່ມລ້ຽງສັດເຍີ 49 ກຸ່ມ, ມີ 532 ຄອບຄົວ, ກຸ່ມລ້ຽງສັດນ້ອຍ 25 ກຸ່ມ, ມີ 360 ຄອບຄົວ, ກຸ່ມລ້ຽງປາ 11 ກຸ່ມ, ມີ 13 ຄອບຄົວ ແລະ ມີບໍລິສັດສົ່ງເສີມດ້ານກະສິກຳໜຶ່ງບໍລິສັດ. ໃນນີ້ແມ່ນກຸ່ມລ້ຽງສັດເຍີມີ 49 ກຸ່ມ ແລ້ວກະ 532 ຄອບຄົວ ສະເພາະອັນນ່າກຸ່ມລ້ຽງສັດເຮົານັ້ນ ເພາະວ່າເຮົາໄດ້ສ້າງຕັ້ງເປັນກຸ່ມແລ້ວ ເຮົາຈັ່ງໄດ້ໃນການລົງຕິດຕາມເນາະ ໃນການລົງຕິດຕາມບໍ່ຊ່ວຍຊຸກຍູ້ສົ່ງເສີມ ມັນຈະສະດວກຂຶ້ນເນາະ ເພາະວ່າມີກຸ່ມ ມີຕົວແທນຫົວໜ້າກຸ່ມແດ່ເນາະ ຮອດຍາມສັກຢາກັນພະຍາດຕາມລະດູການເນາະ ແລ້ວທາງຫົວໜ້າກຸ່ມເຂົາໄດ້ແຈ້ງມາເອົາຢາໄປສັກເອງເນາະ ເພາະເຮົາກໍໄດ້ຝຶກອົບຮົມໃນການສັກຢາແລ້ວ. ສ່ວນຫຼາຍທາງເຮົາກໍໄດ້ລົງໄປສົມທົບຊ່ວຍເຈົ້າຂອງສັດຫັ້ນ ສາທິດໃຫ້ເຂົາເຈົ້າເຫັນໃນການສັກຢາ ແລ້ວເຮົາກໍຊ່ວຍເຂົາເຈົ້າສັກຕື່ມເນາະ. ກຸ່ມລ້ຽງສັດນ້ອຍນີ້ ອັນນ່າ ມີຢູ່ 25 ກຸ່ມ 360 ຄອບຄົວ ລ້ຽງໄກ່ລ້ຽງເປັດ. ກຸ່ມລ້ຽງປາມີຢູ່ 11 ກຸ່ມເນາະ ຈະມີຈຳນວນ 13 ຄອບຄົວ. ໂຕນີ້ນີ້ທາງເຮົາກໍໄດ້ລົງຊຸກຍູ້ຟື້ນຟູໜອງປາ ເລື່ອງການປັບປະເພດນ້ຳໜອງຫັ້ນເນາະ ນ້ຳໃນໜອງປາ ຕົວຢ່າງເຮັດອັນນ່າ ໄຮ່ນ້ຳ ໃຫ້ໂຕປາກິນຫັ້ນນະ ທາງອ້າຍນ້ອງເຮົາກໍໄດ້ລົງໄປຊຸກຍູ້ ຝາກເບີໂທໄວ້ເນາະ ມີໃດສົນໃຈບໍ່ ເຂົາເຈົ້າກໍຕິດຕໍ່ພົວພັນ ທາງເຮົາກໍສະໜອງຕາມອັນນ່າ ຄວາມສາມາດເນາະ ທາງວິຊາການທາງເຮົາມີ. ທາງເມືອງ ຫຼື ທາງຫ້ອງການກະສິກຳນີ້ ເອົາເກືອບຊິຕິດແທດ ຖືວ່າຜົນໄດ້ຮັບຂອງເຈົ້າເດີ ກໍຖືວ່າດີຂຶ້ນເທື່ອລະກ້າວ ກໍດີໃຈເນາະ ເພາະວ່າເຮົາໄປແລ້ວມີຜູ້ປຶກສານີ້ ອາດຈະໃຫ້ກຳລັງໃຈເຂົາເຈົ້າຫັ້ນນະເນາະ ທາງເຮົາກໍຊ່ວຍເຕັມທີ່. ທ່ານຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງຊອນ ຍັງໃຫ້ຮູ້ຕື່ມວ່າ ຜົນໄດ້ຮັບຈາກການສ້າງຕັ້ງກຸ່ມການຜະລິດ, ຫ້ອງການກະສິກຳ ແລະ ປ່າໄມ້ເມືອງ ສາມາດເກັບກຳ ແລະ ຮັບຮອງເປັນຄອບຄົວແບບຢ່າງດ້ານຕ່າງໆໄດ້ 100 ຄອບຄົວ. ໃນນີ້ຄອບຄົວແບບຢ່າງດ້ານການປູກຝັງ 27 ຄອບຄົວ ແລະ ຄອບຄົວແບບຢ່າງດ້ານການລ້ຽງສັດ 73 ຄອບຄົວ. ພ້ອມນີ້ຍັງເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ມີຄອບຄົວທີ່ເປັນແບບຢ່າງທີ່ດີເດັ່ນດ້ານຕ່າງໆ ເພື່ອໃຫ້ເປັນບ່ອນສຶກສາຮຽນຮູ້ ແລະ ຖອດຖອນບົດຮຽນຂອງຊາວກະສິກອນຢູ່ພາຍໃນເມືອງນຳອີກ.